ນຮູ້ດີວ່າວິຊາເຄມີເປັນວິຊາທີ່ສຳຄັນຫຼາຍ ແລະ ເປັນວິຊາຫຼັກທີ່ເຮົາຈະຕ້ອງຕັ້ງໃຈຮຽນ. ແຕ່ກໍມີອີກຫຼາຍຄົນເຊັ່ນດຽວກັນ ທີ່ເບິ່ງຂ້າມເຖິງຄວາມສຳຄັນເຫຼົ່ານັ້ນໄປ. ເຊັ່ນວ່າ ຮຽນໄປເຮັດຫຍັງ? ບໍ່ໄດ້ນຳໃຊ້. ງົງ, ສັບສົນ, ບໍ່ເຂົ້າໃຈ, ຍາກໂພດ, ບໍ່ຢາກຮຽນ, ເມື່ອຍ. ແຕ່ຢຸດກ່ອນ, ຢຸດຄິດແບບນັ້ນ. ທຸກຄົນລອງພິຈາລະນາວິດີໂອນີ້ໄປພ້ອມໆກັນເບິ່ງກ່ອນ. ຄົນເຮົາຢູ່ໄດ້ນຳສານເຄມີ ແລະ ສານເຄມີກໍແມ່ນສ່ວນໜຶ່ງຂອງຊີວິດເຮົາ. ເຮົາຕ້ອງກິນ, ເຮົາຕ້ອງນຳໃຊ້ສານເຄມີເຂົ້າມາໃນຮ່າງກາຍຂອງເຮົາທຸກໆມື້. ບໍ່ວ່າຈະເປັນອາຫານການກິນຫຼາກຫຼາຍຢ່າງທີ່ວ່າຄົນເຮົາຂາດບໍ່ໄດ້, ລວມທັງຂະໜົມ, ນົມ, ເນີຍຕ່າງໆ. ນອກນັ້ນ, ຄົນເຮົາຍັງໄດ້ນຳໃຊ້ຜະລິດຕະພັນຕ່າງໆທີ່ຜະລິດມາຈາກສານເຄມີ, ບໍ່ວ່າຈະເປັນສະບູ, ຢາສີຟັນ, ແຟັບ ອີ່ຫຍັງຕ່າງໆ, ເຄື່ອງຊັກລ້າງຕ່າງໆ ແລະ ທີ່ຂາດບໍ່ໄດ້ເລີຍກໍແມ່ນເຄື່ອງສຳອາງເນາະ, ເພາະວ່າຜູ້ຍິງທຸກຄົນແມ່ນລ້ວນແລ້ວແຕ່ໄດ້ນຳໃຊ້ເຄື່ອງສຳອາງກັນທັງນັ້ນ. ສອງ, ຖ້າເຮົາເກັ່ງເຄມີ, ຮຽນຈົບໄປຈະມີທາງເລືອກໃນການປະກອບອາຊີບໄດ້ຫຼາຍຂະແໜງການ, ບໍ່ວ່າຈະເປັນນັກວິທະຍາສາດ, ສຶກສາຄົ້ນຄວ້າກ່ຽວກັບທາດເຄມີ ຫຼືວ່າເປັນຄູເຄມີກໍໄດ້. ເປັນພື້ນຖານໃຫ້ແກ່ຄົນທີ່ຢາກເປັນແພດ, ເປັນໝໍ. ບໍ່ວ່າຈະເປັນການອ່ານຊື່ຢາ, ຊື່ວັກຊີນ, ຊື່ພະຍາດຕ່າງໆ ແລະ ການປຸງແຕ່ງຢານັ້ນເອງ. ສີ່, ເວລາຮຽນຈົບມາແລ້ວ, ເຮົາສາມາດເຮັດວຽກກັບໂຮງຈັກໂຮງງານອຸດສາຫະກຳໄດ້, ບໍ່ວ່າຈະເປັນໂຮງງານອຸດສາຫະກຳຂະໜາດນ້ອຍ, ໂຮງງານອຸດສາຫະກຳຂະໜາດໃຫຍ່ ເຊັ່ນ ໂຮງງານຜະລິດເກືອ, ໂຮງງານຜະລິດນ້ຳຕານ, ໂຮງງານເບຍ, ໂຮງງານຜະລິດຊີມັງ ເປັນຕົ້ນ.